ລ່າສຸດພໍ່ຜູ້ໃຫຍ່ບ້ານສາຍຈວດໄດ້ອອກມາເຄື່ອນໄຫວເປັນທີ່ຮຽບຮ້ອຍແລ້ວ ກ່ຽວກັບອາການປ່ວຍຂອງແມ່ພອນ ພິລະດີ. ຕໍ່ຈາກນີ້ຈະເຮັດແນວໃດ ຄັນຖ້າວ່າແມ່ຍັງບໍ່ຫາຍດີເທື່ອ? ທ່ານຜູ້ຊົມ, ຄລິບນີ້ມີຄຳຕອບ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນ. ຄລິບນີ້ເປັນຄລິບແລກແຫກໝານ ເຊົ້າມື້ນີ້ ຈະພາ FC ບ້ານສີວິໄລ FC ທັງເພັດລຳເພີນ ໄປຕິດຕາມຢ້ຽມຢາມຖາມຂ່າວອາການປ່ວຍຂອງແມ່ພອນ ພິລະດີ. ຫຼາຍຄົນກະຫາກໍຈະຮູ້ມື້ວານນີ້, ຂ້ອຍກະຫາກະຈະຮູ້ມື້ວານນີ້. ຄວາມຈິງໄດ້ຍິນຂ່າວຄາວວ່າເອົາໄປໂຮງໝໍໄດ້ສອງສາມມື້ແລ້ວໄດ໋ ທ່ານຜູ້ຊົມເອີຍ. ອັນນີ້ເຮົາກະຕົກຂ່າວເນາະ ເພາະວ່າຕອນເອົາແມ່ພອນໄປໂຮງໝໍ ບໍ່ເຫັນຄລິບ ບໍ່ເຫັນວິດີໂອ ບໍ່ເຫັນຂ່າວຄາວແຕ່ຢ່າງໃດ ຈົນກວ່າມື້ທີ່ຈະອອກແລ້ວ ຫຼາຍຄົນຈຶ່ງຮູ້. ແມ້ແຕ່ກະທັ່ງສິນລະປິນພາຍໃນວົງກະມາຮູ້ມື້ທີ່ຈະອອກແລ້ວ ພາກັນອວຍພອນ ພາກັນສົ່ງກຳລັງໃຈໄປໃຫ້ລັວໆເນາະ. ມື້ວານນີ້ຂ້ອຍກະເຮັດໄປຄລິບໜຶ່ງແລ້ວ ແຕ່ວ່າຂ້ອຍມາຕິດຕາມອາການເບິ່ງລ່າສຸດມື້ວານນີ້ຕອນແລງເນາະ ທາງພໍ່ຜູ້ໃຫຍ່ບ້ານສາຍຈວດ ໄດ້ອອກມາເຄື່ອນໄຫວ ມາລາຍງານຜົນໃຫ້ກັບບັນດາ FC ແຟນຄລັບ ບໍ່ວ່າຈະເປັນເພັດລຳເພີນກະດີ ບໍ່ວ່າຈະເປັນ FC ທິດາລາວບ້ານສີວິໄລກະດີ ຕ່າງກະເປັນຫ່ວງເປັນໃຍ. ຄັນກໍລະນີວ່າວົງນີ້ເປັນອີ່ຫຍັງໄປ ກະຖືວ່າລະດູການໜ້າທີ່ຈະມາເຖິງນີ້ ນ້ອງທິດາລາວກະຈະຂາດກຳລັງຫຼັກທີ່ສະໜັບສະໜູນທິດາລາວໄປອີກວົງໜຶ່ງໃດ໋ ທ່ານຜູ້ຊົມເອີຍເນາະ. ເລື່ອງລາວເປັນແນວໃດ? ທາງພໍ່ຜູ້ໃຫຍ່ບ້ານສາຍຈວດກະບອກວ່າ ອອກໂຮງໝໍມື້ວານນີ້ແລ້ວ ແຕ່ວ່າຍັງບໍ່ສາມາດໄປຢູ່ໜ້າກ້ອງໄດ້ ຍັງນອນກິນຢາແລ້ວກະພັກຜ່ອນ ແຕ່ວ່າກະຕ້ອງໃຫ້ມັນດີທັນໃນວັນທີ 18 ຈະມາເຖິງນີ້ວ່າຊັ້ນເດ. ມື້ນີ້ວັນທີ 9 ວັນທີ 10 ກະຍັງເຫຼືອອີກປະມານເຈັດແປດມື້. ຄັນແມ່ດີບໍ່ໄດ້ກະໄລຟ໌ສົດມື້ນັ້ນໃຜຊິເປັນຜູ້ນຳທີມງານແຫຼະທ່ານຜູ້ຊົມ. ພໍ່ຜູ້ໃຫຍ່ບ້ານສາຍຈວດເພິ່ນນຳໄດ້ບໍ່? ກະໄດ້ແຫຼະ ໜ້າຈະບໍ່ມີບັນຫາອີ່ຫຍັງເນາະທ່ານຜູ້ຊົມເນາະ. ແລ້ວສາເຫດຍ້ອນຫຍັງ? ເປັນອີ່ຫຍັງໜັກໜ່ວງບໍ່? ທາງພໍ່ຜູ້ໃຫຍ່ບ້ານສາຍຈວດເພິ່ນກະເວົ້າວ່າບໍ່ມີອີ່ຫຍັງໜັກໜ່ວງມາກມາຍກ່າຍກອງແຕ່ຢ່າງໃດ. ທາງໝໍເພິ່ນປະເມີນວ່າເປັນການພັກຜ່ອນນ້ອຍ ນອນນ້ອຍ. ລາຍລະອຽດໃຫ້ໄປຟັງຈາກປາກພໍ່ຜູ້ໃຫຍ່ບ້ານສາຍຈວດວ່າເປັນຈັ່ງໃດ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນຊົມເລີຍ. ນີ້ນະ FC ແຟນຄລັບ. ກຳລັງໃຈຄັບ ແມ່ພອນຄັບ ຕອນນີ້ກະຖືວ່າອອກຈາກໂຮງພະຍາບານຊ່ວງເວລາປະມານນະຄັບ 16 ນາລິກາໂດຍປະມານຄັບ. ເພິ່ນກະມື້ວານນີ້ກະຕັ້ງແຕ່ 9 ນາລິກາຈົນຮອດ 17 ນາລິກາ 5 ໂມງແລງໄປຖ້າ. ໂອ້ ຖືວ່າເຍອະມາກ ແລ້ວກໍຕາມຄິວຕາມນັດ 2 ວັນທີ່ເຂົ້າໄປ ແລ້ວວັນທີ 3 ນະຄັບ ວັນແລກເຂົ້າໄປຕວດ ເຂົ້າໄປເບິ່ງອາການ ແລ້ວວັນທີ 2 ແລ້ວວັນນີ້ກໍວັນທີ 3 ນະຄັບ. ໝໍກໍມີການ ເຂົາຮຽກວ່າຕວດວັດຄວາມດັນ ຕວດເລືອດ ເອັກຊະເຣ ຫົວໃຈ ປອດນະຄັບ ແລ້ວກໍສ່ວນຕ່າງໆ ໝໍກໍວິນິດໄສວ່າອາດຈະເປັນເພາະການຄຽດ ເພາະໄມ່ໄດ້ພັກຜ່ອນນະຄັບ. ໃນສ່ວນຂອງນະຄັບ ເລືອດ ຫຼື ຄວາມດັນ ຫຼື ສ່ວນຕ່າງໆ ກະເປັນອາການປົກກະຕິນະຄັບ. ນີ້ໝໍວິນິດໄສອອກມານະຄັບ ແຕ່ວ່າເພິ່ນກະຊິປະເມີນວ່ານະຄັບ ກ່ຽວກັບອາການວຽນຫົວ ວຽນສີສະນີ້ ໜ້າມືດນີ້ ຄົງກະຈະເປັນອາການຂອງອາການຄຽດ ແລ້ວກໍໄມ່ໄດ້ພັກຜ່ອນນະຄັບ ຈາກອາການສະສົມມາຫຼາຍໆວັນ. ພີ່ນ້ອງຄັບ ແຈ້ງຂ່າວພີ່ນ້ອງສູ່ຜູ້ສູ່ຄົນເດີ ພີ່ນ້ອງທີ່ໃຫ້ກຳລັງໃຈ ພີ່ນ້ອງທີ່ຕິດຕາມນະຄັບ. ຈິງໆແລ້ວເພິ່ນກະບອກ ເພິ່ນກະບໍ່ຢາກໃຫ້ຜູ້ໃດຮູ້ດອກ ແມ່ພອນເລີຍ ແຕ່ວ່າກະຢາກໃຫ້ພີ່ນ້ອງໄດ້ເຂົ້າໃຈວ່ານີ້ລະ ຄວາມເຈັບຄວາມປ່ວຍເນາະ ມັນກະບໍ່ໄດ້ເລືອກສະຖານະການ ເລືອກເວລາ ມັນກະຢູ່ທີ່ໂຕບຸກຄົນພ້ອມ ແມ້ກະທັ່ງພະຍາບານກະຄືກັນເດ້ນີ້ນະຄັບ. ອາການຮ່າງກາຍຫຼາຍສິ່ງຫຼາຍຢ່າງ ເຮົາກະໄດ້ນະຄັບ ໃຊ້ມັນຫຼາຍດ້ວຍການທຳງານ. ງານລາດງານຫຼວງ ງານບາງຄັ້ງບາງທີບໍ່ໄດ້ພັກຜ່ອນແດ່ ໃຊ້ຄວາມຄິດແດ່ ພີ່ນ້ອງ ໂອ້ຍ ປະກອບກັນນະຄັບ ກໍເຮັດໃຫ້ຮ່າງກາຍຄົນມັນກະເປັນໄປຕ່າງໆນານາເນາະ ກໍບໍ່ວ່າກັນ. ມື້ນີ້ກະພີ່ນ້ອງທີ່ເຂົ້າມາສົ່ງກຳລັງໃຈໃນຊ່ອງທາງ ບໍ່ວ່າຊິເປັນນະ ທາງນະຄັບ ຫຼາຍໆຊ່ອງທາງ ອິນສະຕາແກຣມຕ່າງໆນະຄັບ ກໍຂອບຄຸນ ຂອບຄຸນທຸກກຳລັງໃຈນະຄັບ ທີ່ມອບໃຫ້ທາງທີມງານ ມອບໃຫ້ແມ່ພອນນະຄັບ. ຕອນນີ້ເພິ່ນກະກິນຢາພັກຜ່ອນແລ້ວຄັບ ກິນຢາພັກຜ່ອນເບິ່ງອາການ ເປັນຈັ່ງໃດກໍຕິດຕາມ ກໍຄິດວ່າຕ້ອງໃຫ້ອາການຮ່າງກາຍກໍຢາກໃຫ້ສົມບູນແບບເລັວທີ່ສຸດແລ້ວຄັບ ເພາະວ່າວັນທີ 18 ເຮົາກໍຊິມີກິດຈະກຳໄລຟ໌ສົດບົນເວທີເນາະ ພີ່ນ້ອງ. ເອົາ ກຳລັງໃຈຄັບ. ນີ້ນະ ພໍ່ໆແມ່ໆ FC ແຟນຄລັບ ທັງຝັ່ງລາວຝັ່ງໄທ ທັງເພັດລຳເພີນກໍດີ ທັງບ້ານສີວິໄລກະແມ່ນເນາະ ກະຂ້ອຍກະຫວັງວ່າຫຼາຍຄົນກໍຄົງຈະເຂົ້າໄປໃຫ້ກຳລັງອົກກຳລັງໃຈຫັ້ນແຫຼະ ຫຼາຍຄົນກໍຄົງຈະຮູ້ແລ້ວ ບາງຄົນກໍມາຮູ້ມື້ວານນີ້ ຍ້ອນຊ່ອງເຈເບົາລາວນີ້ ຫຼາຍຄົນກໍບອກວ່າມັນອາດຈະບໍ່ສຳຄັນກັບບ້ານສີວິໄລດອກ ມັນສຳຄັນເດ້ທ່ານຜູ້ຊົມ. ພະຄຸນທີ່ຍິ່ງໃຫຍ່ທີ່ແມ່ພອນ ພໍ່ຜູ້ໃຫຍ່ບ້ານສາຍຈວດ ເປີດໂອກາດໃຫ້ທິດາລາວມີເວທີໃຫຍ່ໃຫ້ຢືນນີ້ນະ ມັນກໍຖືວ່າເປັນພະຄຸນອັນໜຶ່ງຕໍ່ບ້ານສີວິໄລ ຕໍ່ນ້ອງທິດາລາວໃດ໋. ເພາະສະນັ້ນເພິ່ນເປັນອີ່ຫຍັງໄປນີ້ ເຮົາຢ່າມອງຂ້າມ. ກຳລັງໃຈເປັນສິ່ງທີ່ສຳຄັນທີ່ສຸດ ແລະ ຂ້ອຍເຊື່ອວ່າລະດູການໜ້ານີ້ຕ້ອງມີການຈັບມືກັນແໜ້ນແຟ້ນກວ່າເກົ່າ. ຖ້າເປັນແບບຊັ້ນ ເຮົາກໍເພື່ອສະໜັບສະໜູນສິນລະປິນເຮົາມີເວທີໃຫຍ່ໃຫ້ຢືນ ມີເວທີໃຫຍ່ໃຫ້ຮ້ອງເພງ. ເວລາເພິ່ນເປັນຫຍັງມານີ້ ເຮົາກໍບໍ່ໄດ້ເສຍເງິນເສຍຄຳຫຍັງ ພຽງແຕ່ເຂົ້າໄປກົດໄລກົດແຊ ແລ້ວກໍຄອມເມັນໃຫ້ກຳລັງໃຈລາວ. ເພາະສະນັ້ນ ວິງວອນ ຢ່າລໍຊ້າເດີທ່ານຜູ້ຊົມ ພາກັນເຂົ້າໄປໃຫ້ກຳລັງອົກກຳລັງໃຈທີ່ເພຈແມ່ພອນກະດີ ເພຈພໍ່ຜູ້ໃຫຍ່ບ້ານກະດີເນາະ ໃສ່ໃຈເພິ່ນຈັກໜ້ອຍໜຶ່ງແດ່ ເພາະວ່າພະຄຸນທີ່ຍິ່ງໃຫຍ່ທີ່ເພິ່ນໜ້າຈະເປັນວົງແລກໆຊ້ຳທີ່ອະນຸຍາດໃຫ້ນ້ອງທິດາລາວຂຶ້ນເວທີໃຫຍ່ຂະໜາດນີ້. ເຖິງແມ່ນວ່າວົງເພິ່ນຈະບໍ່ຍິ່ງໃຫຍ່ມະຫາສານ ບໍ່ໂດ່ງບໍ່ດັງ ແຕ່ຢ່າງໜ້ອຍໆວົງເພິ່ນກໍຈັດຢູ່ໃນເປັນວົງໃຫຍ່ເວທີໃຫຍ່ເຊັ່ນດຽວກັນ. ເພາະສະນັ້ນ ເຮົາຈະບໍ່ລືມບຸນລືມຄຸນກັບຜູ້ທີ່ມີພະຄຸນ ກັບສິນລະປິນທີ່ພວກເຮົາຮັກ ທີ່ພວກເຮົາຫອມ ຢ່າງນ້ອງທິດາລາວ. ຂ້ອຍຈຶ່ງໄດ້ນຳສະເໜີຄລິບຂ່າວນີ້ອອກມາ ເພື່ອເປັນການສົ່ງກຳລັງໃຈ ແລະ ເປັນການຕອບບຸນແທນຄຸນແທນທິດາລາວ ແລະ ຂ້ອຍກໍເຊື່ອວ່າທັງບ້ານສີວິໄລກໍຄົງບໍ່ນິ່ງນອນໃຈ ຖ້າເພິ່ນຮູ້ຂ່າວໆ ເພິ່ນກໍຄົງຈະສົ່ງກຳລັງແຮງໃຈໄປໃຫ້ທັງແມ່ພອນ ພີລະດີ 18 ນີ້ ກໍຫວັງວ່າພວກເຮົາຈະໄດ້ພົບເພິ່ນຢູ່ໃນໜ້າກ້ອງ ໃນໜ້າໄລຟ໌ສົດ. ຄັນ 18 ນີ້ບໍ່ເຫັນເພິ່ນນັ້ນ ສະແດງວ່າ ຫ້ວຍ ອາການເພິ່ນກໍຖືວ່າໜັກໜ່ວງພໍສົມຄວນ ກໍໄດ້ແຕ່ວິງວອນສິ່ງສັກສິດ ໃຫ້ເພິ່ນຫາຍດີໄວໆ ກັບມານຳພາລູກໆເຕົ້າໆ ເພັດລຳເພີນ ສ້າງສັນຜົນງານຕໍ່ໄປກໍແລ້ວກັນເດີ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.